ໃຫຍ່ກວ່າ ຜູ້ນີ້ ເບິ່ງກ່ອນນີ້ ໄດ້ຍິນບໍ່? ບັກດີ ມື້ວັນທີ 8 ມັນບໍ່ເວົ້ານະ. ເອົາລູກລົມກ່ອນແມ່. ຄິດຮອດໂອນ້າບໍ່? ຄິດຮອດ. ລູກຕອບກ່ອນ ລູກຄິດຮອດໂອນ້າບໍ່? ຮອດ. ບໍ່ ເຈົ້າບໍ່ຕ້ອງຕອບແມ່ ໃຫ້ໂອນີ້ຕອບ. ໂອນີ້ນະ ຄິດຮອດໂອນ້າບໍ່? ເອົາທີ່ໄປຕົງນີ້ ໂດຍຕົວະ. ຄິດຮອດແມ່ບໍ່? ອ້າວ ເປັນຫຍັງຄືບໍ່ຄິດຮອດ? ບໍ່ຢາກພໍ້ປານໃດ. ຄິດຮອດແມ່ຄຳບໍ່? ຮະ? ເອົາ ຟັງແມ່ ຟັງແມ່. ໄຟ. ເອົາ ລູກຊິກິນບໍ່ຂະໜົມນະ? ລູກກິນຂະໜົມບໍ່? ລູກຄິດຮອດແມ່ຄຳບໍ່? ເອົາ ເວົ້າແທ້ ຄິດຮອດໂອນ້າບໍ່? ເວົ້າແທ້. ເອົາ ຊູມືຂຶ້ນ ຊູມືຂຶ້ນ ຊູມືຈັ່ງໃດ ຊູມື. ເອົາ ຊູຂຶ້ນແມ່ ຈັ່ງຊີ້. ແມ່ຈ໋າເອີຍ ເວົ້າ ແມ່ຈ໋າເອີຍ ເວົ້າແຮງ ເວົ້າເດ້ ແມ່ ອີຫຼ້າຄິດຮອດເດີ. ນີ້ອີ່ແມ່ ຫັນໜ້າມານີ້ ຍິ້ມຫວານ. ແມ່ ເວົ້າກ່ອນ ແມ່ເອີຍ ເວົ້າດີໆແມ່. ບໍ່ເວົ້າ ບໍ່ໃຫ້ເບິ່ງໂທລະສັບເອົາ. ເຈົ້າຊິເບິ່ງບໍ່ໂທລະສັບ? ແມ່ເອີຍ ຍິ້ມ ຍິ້ມຫວານໆ. ໂອນ້າເອີຍ ໂອນ້າ. ໂອ້ຍ ຕີເປຍຊະວ່າ. ອີຫຼ້າຫິວເຂົ້າບໍ່? ລູກຫິວເຂົ້າບໍ່? ຫິວແມ່ມບໍ່? ກິນຢູ່ບໍ່ແມ່ມ? ກິນແມ່ມຢູ່ບໍ່? ລູກກິນແມ່ມຢູ່? ລູກກິນແມ່ມບໍ່? ລູກກິນແມ່ມບໍ່? ກິນແລ້ວຄ່ອຍກິນຕົວະ. ພາໄປຊື້ ກິນບໍ່ຂະໜົມ? ໄອ້ສັນກິນບໍ່? ຜູ້ໃດຢາກກິນຂະໜົມຍົກມືຂຶ້ນ. ວ້າຍ ຜູ້ໃດຢາກກິນແມ່ມຍົກມືຂຶ້ນ. ແມ່ນຫຍັງແມ່ມ? ແມ່ມເຂົາເອີ້ນວ່າ ເຂົາໝາຍເຖິງຫຍັງ? ເອົ້າ ເອົ້າ ຜູ້ໃດເວົ້າຮູ້ຄວາມຍົກມືຂຶ້ນ. ບັກສັນຍົກກ່ອນໝູ່ເລີຍ. ໂອເຄໂດຍ ບັກສັນນະ. ກິນຢູ່ບໍ່? ຊິກິນຫຍັງ? ກິນແມ່ມຫຼືກິນຫຍັງ?